ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເຮົາຊິມາປົດລະຫັດໜ້າຈໍເນາະ ໂຕນີ້ ຫຼືວ່າລ້າງເຄື່ອງໃຫ້ລະຫັດມັນອອກເນາະ ໂຕນີ້ເນາະ. ໂຕນີ້ຄືລູກຄ້າຊື້ອອກໄປປະມານເດືອນສອງເດືອນນີ້ແຫຼະເນາະ ແຕ່ວ່າເພິ່ນລືມລະຫັດໜ້າຈໍເນາະ ໃສ່ໄປແລ້ວມັນບໍ່ຖືກເນາະ ໂຕນີ້ເນາະ. ແຕ່ວ່າເຮົາຈື່ໄດ້ວ່າເຮົາບໍ່ໄດ້ຊິງມິວໃຫ້ເນາະ ໂຕນີ້. ໃນເມື່ອເຮົາບໍ່ໄດ້ຊິງມິວ ກໍລ້າງເຄື່ອງ ກໍຄືຖືວ່າລະຫັດຈະຫາຍໄປເລີຍເນາະ ແລ້ວກໍຕັ້ງຄ່າໃສ່ໃໝ່ເນາະ. ເອົາມາເລີ່ມກັນເລີຍ ເພື່ອບໍ່ເປັນການເສຍເວລາເນາະ. ລຳດັບທຳອິດໃຫ້ເຮົາລອງປິດເຄື່ອງເບິ່ງກ່ອນເນາະ ວ່າປິດເຄື່ອງໄດ້ບໍ່ເນາະ. ປິດເຄື່ອງເບິ່ງກ່ອນເນາະ ວ່າມັນຊິດັບຢູ່ບໍ່ ຫຼືຊິຄາລະຫັດເນາະ. ລອງເບິ່ງອີກເນາະ ປິດເບິ່ງເນາະ ມັນຊິດັບສະໜິດຢູ່ບໍ່ ບີບເບິ່ງເນາະ. ປິດເບິ່ງເນາະ ບໍ່ໄດ້ ຄາລະຫັດເນາະ. ໃນເມື່ອປິດບໍ່ໄດ້ເນາະ ລອງຣີສະຕາດເບິ່ງວັນນີ້ ໄດ້ບໍ່? ບໍ່ໄດ້ຄືກັນເນາະ ບໍ່ໄດ້ ໃຫ້ເຮົາມາບີບສາມປຸ່ມເນາະ ສາມປຸ່ມນີ້ເນາະ. ບີບຈົນມັນດັບເນາະ ບີບຈົນມັນດັບເຄື່ອງເນາະ ສາມປຸ່ມເລີຍເນາະ. ຫຼັງຈາກມັນດັບແລ້ວ ມັນຂຶ້ນມາແລ້ວ ເຮົາເນັ້ນປຸ່ມປິດເປີດໄວ້ເນາະ ບີບຈົນມັນດັບເນາະ. ນີ້ເນາະ ຫຼັງຈາກນັ້ນປ່ອຍເນາະ ເນັ້ນໄວ້ແຕ່ປຸ່ມເພີ່ມສຽງນີ້ເນາະ. ເນາະ ຫຼັງຈາກເຮົາລໍນານພໍສົມຄວນເນາະ ມັນຊິຂຶ້ນໜ້າຕາແບບນີ້ ໃຫ້ເຮົາເລື່ອນຫາ ເລື່ອນລົງມາຄຳວ່າ Wipe Data ໂຕນີ້ເນາະ ນີ້ເນາະ Format Reset ນີ້ ນີ້ເນາະ ເລື່ອນລົງມາແລ້ວກົດປຸ່ມປິດເປີດນີ້ ປຶບເນາະ ໃຫ້ມັນລ້າງຂໍ້ມູນເລີຍເນາະ. ຫຼັງຈາກມັນລ້າງແລ້ວ ໃຫ້ເຮົາເລື່ອນມາລ້າງແຄຊເນາະ ນີ້ໂຕນີ້ ນີ້ເນາະ. ຫຼັງຈາກນັ້ນຣີສະຕາດເລີຍເນາະ ນີ້ເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ ຢູ່ໃນນີ້ມັນຈະໃຊ້ເວລາດົນເຕີບເນາະ ໂຕນີ້ໃຊ້ເວລາລ້າງດົນເຕີບເນາະ ເພາະວ່າເຮົາວິບກໍດົນສົມຄວນແລ້ວ ເພື່ອມັນຊິເຂົ້າໜ້າໂໝດຣີຄາເວີຣີເນາະ. ໂຕນີ້ມັນຈະເຂົ້າໜ້າຊ້າແດ່ໜ້ອຍໜຶ່ງເນາະ. ໃນໜ້າຂັ້ນຕອນໂຕນີ້ເນາະ ເຮົາຊິຢຸດຄລິບໄວ້ກ່ອນເນາະ ເພື່ອບໍ່ໃຫ້ຄລິບມັນຍາວເນາະ. ແລ້ວມັນຂຶ້ນມາແລ້ວ ເຮົາຈຶ່ງໄປຕໍ່ອີກໜ້ອຍໜຶ່ງ. ຫຼັງຈາກເຮົາລໍເນາະ ດົນພໍສົມຄວນເນາະ ມັນກໍຊິຂຶ້ນມາໜ້ານີ້ເນາະ ຂຶ້ນມາໜ້ານີ້ແລ້ວເຮົາລໍຕໍ່ໄປເນາະ ເພາະວ່າລ້າງເຄື່ອງຊຳຊຸງມັນຈະໃຊ້ເວລາດົນເນາະ. ຫຼັງຈາກນັ້ນມັນຈະຂຶ້ນມາໜ້າເວວຄຳເນາະ ຄືວ່າ ໂຕນີ້ສະບາຍດີແລ້ວ. ອັນນີ້ໃຫ້ເຮົາເລືອກພາສາເນາະ ໃນນີ້ເຮົາຊິເລືອກເປັນພາສາໄທຊະເນາະ ເພື່ອໃຫ້ງ່າຍໃນການສື່ສານເນາະ. ໂຕນີ້ ນີ້ເນາະ ເລືອກເປັນພາສາໄທເນາະ. ຫຼັງຈາກນັ້ນແລ້ວກໍກົດຕໍ່ໄປເລີຍເນາະ ເລີ່ມຕໍ່ໄປເລີຍເນາະ ກົດໄປເນາະ ຍອມຮັບທັງໝົດເລີຍເນາະ ກົດໄປເລີຍເນາະ. ສານີ້ນະເນາະ. ຫຼັງຈາກນັ້ນຕັ້ງຄ່າເອງເລີຍເນາະ ກົດໃສ່ຕັ້ງຄ່າເອງ ນີ້ເນາະ. ມາຮອດຂັ້ນຕອນໄວຟາຍເນາະ ຖ້າວ່າໂທລະສັບມີມິວສິງຢູ່ ມັນຈະຕິດມິວເນາະ ມັນຈະບໍ່ໃຫ້ກົດຂ້າມເນາະ. ແຕ່ວ່າອັນນີ້ກໍຄືຂ້າມໄດ້ເນາະ ກໍຄືບໍ່ໄດ້ຕິດມິວເນາະ ເພາະວ່າໂທລະສັບໜ່ວຍນີ້ບໍ່ໄດ້ມີມິວສິງຢູ່ໃນເນາະ. ຄືເຮົາບອກໄປໃນເບື້ອງຕົ້ນແລ້ວເນາະ ກໍຄືລືມລະຫັດໜ້າຈໍແລ້ວ ຫຼັງຈາກລ້າງລະຫັດໜ້າຈໍແລ້ວກໍຄືມັນໄດ້ເລີຍເນາະ ໂຕນີ້ເນາະ. ຖ້າວ່າເຮົາລ້າງແລ້ວມັນຕິດມິວ ກໍມາປົດມິວອີກເທື່ອເນາະ. ແຕ່ວ່າເຄື່ອງນີ້ ເຄື່ອງທີ່ເຮົານຳມາສາທິດນີ້ກໍຄືມັນ ບໍ່ໄດ້ຕິດເມວເນາະ ຄືມັນບໍ່ມີເມວຊິງຢູ່ໃນເນາະ. ຖ້າວ່າຜູ້ໃດເຈີບັນຫາແບບນີ້ກໍລອງເອົາໄປປັບໃຊ້ລອງເບິ່ງເນາະ. ຖ້າວ່າບໍ່ມີເມວຢູ່ໃນກໍຄືມັນຈະເປັນແບບນີ້ເນາະ ຈະຜ່ານເລີຍເນາະ. ແຕ່ຖ້າວ່າມີເມວມັນຈະຂຶ້ນກາກະແຈຢູ່ຂ້າງນີ້ເນາະ. ຫຼັງຈາກນັ້ນກໍເສັດສິ້ນເນາະ ພ້ອມໃຊ້ງານແລ້ວເນາະ ນີ້ເນາະ. ມັນຈະຊ້າແດ່ເນາະໂຕນີ້ ໃນທີ່ຈິງມັນກໍບໍ່ໄດ້ຊ້າແຮງປານນີ້ເນາະ. ນີ້ເນາະ ມາແລ້ວ ໂທລະສັບມັນຫຼາຍປີເນາະ ມັນອາດຈະຊ້າເນາະ ເວລາເຮົາເຮັດຫຍັງ. ຫຼັງຈາກມັນມານີ້ ເຮົາກໍເຊື່ອມ Wi-Fi ຕັ້ງອີເມວກໍວ່າກັນໄປ ແລ້ວກໍໂຫຼດແອັບ ແລ້ວກໍໃຊ້ໄດ້ເລີຍເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ. ຖ້າວ່າມີເຄື່ອງຄືມື້ນີ້ກໍຈະເຮັດໃຫ້ເບິ່ງເນາະ. ຂອບໃຈຫຼາຍໆທີ່ຕິດຕາມ.